ຈະມາຮຽນພາສາ ວິຊາຄະນິດສາດ. ຂໍ້ທີ 16 ຫ້ອງສອບເສັງ 7 ໃຫ້ອັນດັບທະວີຄູນ. ທີ່ມີ A1 ເທົ່າກັບ 160 R ເທົ່າກັບ ສາມສ່ວນສອງ ແລະ SN ເທົ່າກັບ 2110 ເຊິ່ງຄ່າຂອງ N ເທົ່າກັບຂໍ້ໃດ? ກ ກ ຫ້າ ຂ ຂ ເຈັດ ກ ຂ ເກົ້າ ກ ງ 11. ເຊິ່ງເຮົາຈະແກ້ ເຮົາຈະມີການຊອກ N ຈາກນັ້ນຕາມສູດເຮົາໄດ້ ແມ່ນເຮົາຈະມີສູດແມ່ນ N SN ເທົ່າກັບ A1 ຄູນ R ກຳລັງ N ລົບໜຶ່ງ ສ່ວນໃຫ້ກັບ R ລົບໜຶ່ງ ເຊິ່ງ R ກຳລັງ N ລົບໜຶ່ງນີ້ ເຮົາຈະສາມາດຍ້າຍໄປໃສກໍໄດ້. ເຮົາຈະເອົາຈຳນວນທີ່ຫຼາຍຕາມຜົນລົບຂອງເລກກ່ອນ. ສະນັ້ນເຮົາຈະໄດ້ແທນຄ່າໃສ່ ຈະໄດ້ SN SN ນີ້ SN ເທົ່າກັບ 2110 ເທົ່າກັບ ເຊິ່ງ A1 ນີ້ເທົ່າກັບ 160 ສ່ວນຂອງຄູນຈະໄດ້ສາມສ່ວນສອງ ສາມສ່ວນສອງນີ້ແມ່ນ R ສາມສ່ວນສອງນັ້ນເອງ. ສະນັ້ນເຮົາຈະໄດ້ແມ່ນກຳລັງ N ລົບໃຫ້ກັບໜຶ່ງ ສ່ວນໃຫ້ກັບສາມສ່ວນສອງ R ລົບໃຫ້ກັບໜຶ່ງ. ເຮົາຈະໄດ້ແມ່ນ 320 ຄູນໃຫ້ກັບ 3 ສ່ວນ 2 ກຳລັງ n ລົບໃຫ້ກັບ 1 ເທົ່າກັບ 2110. 320 ນີ້ແມ່ນໄດ້ມາຈາກການຄູນ 2 ຫ້າເທື່ອ, ຄູນ 2 ຫ້າເທື່ອ. ແລ້ວກໍໄດ້ມາຈາກ 2 ຄູນ 1 ເປັນ 2 ແລ້ວກໍມາລົບໃຫ້ກັບ 3 2 ລົບ 3 ຍັງເຫຼືອ 1 1 ສ່ວນ 2 ເທົ່າກັບ 2. ເມື່ອຮອດນີ້ແລ້ວ ເຮົາກໍຈະໄດ້ແມ່ນ 3 ສ່ວນໃຫ້ກັບ 2 ກຳລັງ n ລົບ 1 ເທົ່າກັບ 211 ສ່ວນໃຫ້ກັບ 32 ເພາະວ່າ 0 ຕັດ 0 ອອກໄດ້ 211 32 ສະນັ້ນຈະໄດ້ແມ່ນ ຍ້າຍອັນນີ້ມາ 3 ສ່ວນ 2 ກຳລັງ n ເທົ່າກັບ 211 ສ່ວນກັບ 32 ຈາກລົບຍ້າຍເຂົ້າມາກາຍເປັນບວກ ບວກ 1 ສະນັ້ນຈະໄດ້ແມ່ນ 3 ສ່ວນ 2 ກຳລັງ n ເທົ່າກັບ 243 ເຊິ່ງ 3 ຄູນກັນຫ້າເທື່ອ ໄດ້ ດ້ 243 ແລ້ວກໍສອງຄູນກັນຫ້າເທື່ອ ເທົ່າກັບ 32. 32 ກຳລັງ n ເທົ່າກັບ 32 ກຳລັງຫ້າ n ສະນັ້ນ n ເທົ່າກັບຫ້າ ສະນັ້ນ ເຮົາຈະໄດ້ n ເທົ່າກັບຫ້ານັ້ນເອງ. ເຊິ່ງມື້ນີ້ເຮົາກໍຈະມາຮຽນວິຊາຄະນິດສາດເນາະ ບົດສົບເສັງປີ 2018 2019 ຂໍ້ທີ 16 ຈະມີຄຳຖາມຢູ່ວ່າ ໃຫ້ອັນດັບທະວີຄູນທີ່ມີ ໃຫ້ທະວີຄູນທີ່ມີ a ໜຶ່ງ ເທົ່າກັບ 160 r ເທົ່າກັບ 3 ສ່ວນໃຫ້ກັບສອງ ແລະ s n ເທົ່າກັບ 2110 ຄ່າຂອງ n ເທົ່າກັບຂໍ້ໃດ? ເພິ່ນມີຂໍ້ ກ ເທົ່າກັບຫ້າ ຂໍ້ ຂ ເທົ່າກັບເຈັດ ຂໍ້ ກ ເທົ່າກັບເກົ້າ ຂໍ້ ງ ເທົ່າກັບ 11. ສະນັ້ນເຮົາຈະມາແກ້ກັນ ເບິ່ງນຳກັນວ່າຈະແມ່ນຂໍ້ໃດ. ຊອກຫາ n ຕາມສູດ ເຊິ່ງເຮົາຈະໄດ້ສູດແມ່ນ ຕາມສູດ s n ເທົ່າກັບ a ໜຶ່ງ ຄູນ r ກຳລັງ n ລົບໜຶ່ງ ສ່ວນໃຫ້ກັບ r ລົບໜຶ່ງ ແທນຄ່າໃສ່ ຈະໄດ້ s n ນີ້ເທົ່າກັບ 2110 ເທົ່າກັບ a ໜຶ່ງນີ້ a ໜຶ່ງນີ້ເທົ່າກັບ 160 ຄູນໃຫ້ກັບສາມສ່ວນໃຫ້ກັບສອງ ເຊິ່ງໄດ້ມາຈາກ r ລົບໜຶ່ງ ລົບໜຶ່ງນີ້ ກຳລັງ n ລົບໜຶ່ງນີ້ໄດ້ມາຈາກສູດເນາະ ສ່ວນກັບ R R ແມ່ນສາມສ່ວນສອງ ລົບໜຶ່ງ ຈະໄດ້ເທົ່າກັບ ເຊິ່ງວ່າເຮົາຈະມາຄູນກັນ ສອງຄູນກັບໜຶ່ງກາຍເປັນສອງເນາະ ແລ້ວກໍສອງຄູນໜຶ່ງ ສອງຄູນໜຶ່ງເທົ່າກັບສອງ ສອງ ລົບສາມ ເທົ່າກັບສອງລົບສາມ ເຮົາມາແກ້ເບິ່ງ ສອງລົບສາມ ຈະໄດ້ໜຶ່ງ ເຊິ່ງໜຶ່ງເຮົາກໍຈະໄດ້ມາ ສ່ວນກັບ160 160 ໜຶ່ງຍັງບໍ່ໝົດນີ້ເນາະ ໜຶ່ງສ່ວນກັບສອງ ຈະເທົ່າກັບ0.5 ສະນັ້ນເຮົາຈະໄດ້ແມ່ນ0.5 ສ່ວນ160 ສ່ຳ ເຊິ່ງ ຫ້າຄູນສາມເທົ່າກັບ15 ໄດ້ໜຶ່ງ ສັກສູນລົງ ສອງ ສອງຫ້າສິບ ລົບສູນ ແລ້ວກໍນຳນັ້ນສັກສູນລົງກໍເປັນ300 320 ຈະໄດ້320 320 ອັນນີ້ໝົດແລ້ວ ຍັງເຫຼືອ320 ສາມສ່ວນສອງ ຄູນກັບກຳລັງ n ລົບໜຶ່ງ ເທົ່າກັບ2110 ໃນຈາກນີ້ ເຊິ່ງເຮົາຈະສາມາດຍ້າຍອອກມານີ້ໄດ້ ແລ້ວກໍຈາກນັ້ນເຮົາກໍຈະຕັດສູນອອກ ກໍຈະໄດ້ວ່າ ສາມສ່ວນໃຫ້ກັບສອງ ກຳລັງ n ລົບໜຶ່ງ ເທົ່າກັບ 2110 32 ກໍໄດ້ມາ ສາມສ່ວນສອງ ກຳລັງ n ເທົ່າກັບ 2110 32 ຈາກລົບຍ້າຍຟາກນີ້ກາຍເປັນບວກ ບວກໜຶ່ງ ແລ້ວເຮົາຈະໄດ້ແມ່ນ ສາມສ່ວນໃຫ້ກັບສອງ ກຳລັງ n ເທົ່າກັບ 200 243. ເອົາ 43 ເນາະ. ສ່ວນນີ້ກັບ 32 ເຊິ່ງຈະໄດ້ມາຈາກການຄູນໃຫ້ກັບ 3 ສ່ວນ 2 ກຳລັງ n ເທົ່າກັບ 3 ສ່ວນ 2 ກຳລັງຫ້າເທື່ອ 3 ຄູນກັນຫ້າເທື່ອ ແລ້ວກໍ 2 ຄູນກັນຫ້າເທື່ອ. ສະນັ້ນເຮົາຈະໄດ້ແມ່ນ n ເທົ່າກັບ 5. ນັ້ນກໍຈົບແລ້ວ. ເຮົາຈະຮູ້ໄດ້ວ່າ ການໃຫ້ອັນດັບທະວີຄູນທີ່ມີ A1 ເທົ່າກັບ 160, R ເທົ່າກັບ 3 ສ່ວນ 2 ແລະ Sn ເທົ່າກັບ 2110, ຄ່າຂອງ n ເທົ່າກັບ